ສະບາຍດີເພື່ອນໆ, ມື້ນີ້ນ້ອງເນັກຈະມາແກ້ເລກທີ່ມີເລກຄູນ ແລະ ເລກຫານໄປນຳກັນ. ກ່ອນທີ່ຈະໄປແກ້ເລກໃດໜຶ່ງນັ້ນໄດ້, ເຮົາຕ້ອງກຳໃຫ້ໄດ້ສູດ ຫຼື ຫຼັກເກນນັ້ນໃຫ້ໄດ້ດີໆກ່ອນ, ເຮົາຈຶ່ງສາມາດໄປແກ້ເລກຂໍ້ນັ້ນໄດ້ຖືກຕ້ອງ. ສຳລັບເລກທີ່ມີເຄື່ອງໝາຍຄູນ ແລະ ເຄື່ອງໝາຍຫານຢູ່ນຳກັນ, ເຮົາຕ້ອງແກ້ຊ້າຍຫາຂວາກ່ອນທຸກໆເທື່ອ. ຕົວຢ່າງໜຶ່ງ 6 ຫານ 3 ຄູນ 2 ສະແດງວ່າເຮົາຕ້ອງແກ້ເລກຫານກ່ອນ. 6 ຫານ 3 ເທົ່າ 2 ເລກຄູນຂຽນໄວ້ຄືເກົ່າ, ເລກ 2 ຂຽນໄວ້ຄືເກົ່າ, 2 ຄູນ 2 ເທົ່າ 4. ສະນັ້ນ ຈະສະແດງໄດ້ວ່າ 6 ຫານ 3 ຄູນ 2 ເທົ່າກັບ 4. ຕົວຢ່າງທີສອງ 6 ຄູນ 3 ຫານໃຫ້ 2 6 ຄູນ 3 ເທົ່າກັບ 18 ເລກຫານຂຽນໄວ້ຄືນ, ເລກ 2 ກໍຂຽນໄວ້ຄືນ, 18 ຫານໃຫ້ 2 ເທົ່າກັບ 9. ສະແດງວ່າ 6 ຄູນ 3 ຫານ 2 ເທົ່າ 9.